ຈົ້າ ສະບາຍດີ. ຕອນນີ້ນັ້ນກໍມາຢູ່ທີ່ຂອບສະໜາມແລ້ວເນາະ. ຕອນນີ້ເປັນ FC ຂອງທາງແຂວງຊຽງຂວາງເນາະ ເປັນແຟນໆຂອງນັກເຕະບານແຂວງຊຽງຂວາງ. ຕອນນີ້ມາຟັງສຽງສຳພາດກັນເລີຍ. ນີ້ເລີຍ ເຫັນສຽງສາວໆຈາກ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ອັນນີ້ຈາກ ຈາກຊຽງຂວາງ. ຈາກຊຽງຂວາງ. ຂໍສຽງດັງໆເດີ ຂໍສຽງດັງໆເດີ. ໃຫ້ກຳລັງໃຈນັກເຕະບານຊຽງຂວາງແດ່. ຊຽງຂວາງຂໍສູ້ ໃຫ້ກຳລັງໃຈນັກກິລາແດ່. ກະສູ້ໆເດີ ເປັນກຳລັງໃຈໃຫ້. ໂດຍ. ເອົາ ຊຽງຂວາງສູ້ໆ ຊຽງຂວາງສູ້ໆ ຊຽງຂວາງ. ເອົາສຽງດັງກວ່ານີ້ເດີ. ຊຽງຂວາງສູ້ໆ ຊຽງຂວາງສູ້ໆ. ຄິດວ່າຊຽງຂວາງຈະໄດ້ຈັກສະກໍໃນມື້ນີ້? ຊຽງຂວາງຊະນະແນວໃດກໍເອົາຂັນໄປໃຫ້ຊຽງຂວາງເນາະ ສ້າງປະຫວັດສາດຊຽງຂວາງໃນມື້ນີ້ເນາະ. ຈັ່ງໃດກໍຈະເອົາຂັນໄປຊຽງຂວາງມື້ນີ້. ຈັ່ງໃດກໍຊິເອົາໄປຊຽງຂວາງເນາະ. ໂດຍ ອ້າຍເດ? ອ້າຍຄິດວ່າຊຽງຂວາງຈະເອົາຊະນະ 3-1 ນະຄອນຫຼວງ. 3-1 ລະ ຈະ 3-1. ຕອນນີ້ຕໍ່ໃຫ້ ຕອນນີ້ຕໍ່ໃຫ້ນະຄອນຫຼວງອອກກ່ອນ ຕໍ່ໄປແມ່ນຊຽງຂວາງບຸກແມ່ນບໍ່? ເຈົ້າ ຊຽງຂວາງຈະເອົາສາມໜ່ວຍ. ໂດຍ ອັນນີ້ເປັນ FC ຈາກອັນແຟນບານຂອງຊຽງຂວາງ ຈາກນີ້ນີ້ໄປ ນັ້ນຊິໄປທາງແຟນບານຂອງນະຄອນຫຼວງເນາະ. ໂດຍ ມື້ກີ້ນີ້ນັ້ນກໍໄດ້ໄປສຳພາດທາງກອງເຊຍທາງຊຽງຂວາງ ບັດນີ້ນັ້ນມາຢູ່ທີ່ຟາກຂອງນະຄອນຫຼວງແລ້ວ. ເອົາເປັນວ່າເຮົາໄປສຳພາດແຟນໆບານຂອງນະຄອນຫຼວງກັນເລີຍ. ສະບາຍດີ. ອັນນີ້ກອງເຊຍມາຈາກໃສເນາະ? ສະບາຍດີເຈົ້າ. ນະຄອນຫຼວງ ນະຄອນຫຼວງ. ມາຈາກນະຄອນຫຼວງວຽງຈັນເຈົ້າ. ໂດຍ. ແມ່ນແຫຼະ. ມາເຊຍໃຜເປັນພິເສດບໍ່ນີ້? ເບີ 8 ເຈົ້າ. ເບີ 8. ແມ່ນແຫຼະ ຊື່ເບຍເນາະເຈົ້າ. ເບຍ ຄຳວົງທອງ. ເບຍ. ໂອ້ ເພິ່ນມາເຊຍເບີ 8 ຊື່ວ່າເບຍເນາະ. ເຈົ້າ ແມ່ນແຫຼະ ມາຈາກທີມງານຄາວບອຍ ມາເຊຍເບີ 8. ເຊຍເບີ 8 ເຊຍເບີ 8 ມາເລີຍບໍ່ນີ້ ຫຼືວ່າເຊຍເບີໃດແດ່? ເບີ 8 ກັບເບີ 21 ເດີ ນະຄອນຫຼວງເດີ. ເອົາສຽງດັງໆ ຂໍສຽງແບບວ່າໃຫ້ກຳລັງໃຈນັກ ນະຄອນຫຼວງ. ອີກບາດໜຶ່ງ ອີກບາດໜຶ່ງ. ນະຄອນຫຼວງ. ສຽງດັງຟັງຊັດເລີຍ. ຮູ້ສຶກວ່າຢາກຖາມວ່ານະຄອນຫຼວງເຮົາຊິເອົາຊະນະຈັກສະກໍບໍ່ ຫຼືວ່າຈັ່ງໃດ? ປະມານ 4. 4. ໂດຍ. 4 ຫຍັງ? 4 ໜ່ວຍມື້ນີ້. 4 ໜ່ວຍ. ໂດຍ. ຊຽງຂວາງເດ? ຊຽງຂວາງ ໃຫ້ເຂົາແດ່ ໃຫ້ເຂົາແດ່. ປະມານ 2. ແປວ່າ 2-4 4-2 ເນາະ ເພິ່ນວ່າເດ້. ເພິ່ນກໍຕ້ອງໃຫ້ຊຽງຂວາງໄດ້ສະກໍນຳອີກ. ໂດຍ ຂອບໃຈຫຼາຍໆ. ຫຼັງຈາກທີ່ເຮົາມາສຳພາດທາງຟາກນັ້ນແລ້ວ ມາອີກຟາກໜຶ່ງ. ສະບາຍດີ. ໂດຍ ມາຈາກພາກສ່ວນໃດເນາະນີ້? ມາແຕ່ຫຼັກ 24. ມາແຕ່ຫຼັກ 24 ມາເຊຍໃຜເປັນພິເສດ? ມາເຊຍຊຽງຂວາງ. ເຊຍຊຽງຂວາງ. ຮູ້ສຶກວ່າຜູ້ສຳພາດຄືວ່າຢາກອາຍ ຢາກອາຍໜ້ອຍໜຶ່ງເນາະ. ໂດຍ ມາເຊຍຊຽງຂວາງ. ນະຄອນຫຼວງ. ອັນນີ້ຊຽງຂວາງ. ແມ່ນລະ. ເອົ້າ ຊຽງຂວາງ ຜູ້ນີ້ຊຽງຂວາງ ຜູ້ນີ້ນະຄອນຫຼວງ ພັດຢູ່ໃກ້ກັນ. ຂໍສຽງດັງໆໃຫ້ນະຄອນຫຼວງແດ່. ຂໍສຽງພວງຊຽງຂວາງແດ່. ເອົາ ຜູ້ດຽວວ່າຊັ້ນ ຜູ້ດຽວ. ເອົາ ຂໍກຳລັງໃຈໃຫ້ນັກເຕະບານທາງຊຽງຂວາງແດ່. ອໍ ຄືວ່າເຊຍຊຽງຂວາງເນາະ. ລອງວ່າເບິ່ງດູ ເພິ່ນອາຍ ຫຼືວ່າເພິ່ນອັນມາຢູ່ຟາກນະຄອນຫຼວງບໍ່ ແລ້ວເພິ່ນກໍເລີຍບໍ່ກ້າເວົ້າ ບໍ່ກ້າວ່າອີ່ຫຍັງເນາະ ເພິ່ນວ່າ. ເອົາ ຂໍກຳລັງໃຈໃຫ້ນະຄອນຫຼວງແດ່. ສູ້ໆເດີ. ສຽງແຮງໆບໍ່ໄດ້ບໍ່? ນະຄອນຫຼວງສູ້ບໍ່? ສູ້. ສູ້ບໍ່? ສູ້. ສູ້ບໍ່? ສູ້. ສຽງດັງຟັງຊັດ ແຕ່ຜູ້ນີ້ຊຽງຂວາງຜູ້ດຽວມິດ. ໂດຍ ສະບາຍດີ ຕອນນີ້ນັ້ນກໍມາຢູ່ກັບກອງເຊຍຊຽງຂວາງອີກແລ້ວເນາະ. ເອົາເປັນວ່າໄປສຳພາດທາງຊຽງຂວາງກັນເລີຍ ຫຼັງຈາກທີ່ວ່າເຮົາເຕະນະວ່າເຄິ່ງເວລາທຳອິດເນາະ. ເອົາໄປຟັງສຽງສຳພາດກັນກ່ອນ. ສະບາຍດີ. ໂອ້ ສະບາຍດີ ສະບາຍດີ. ເພິ່ນມານີ້ເພິ່ນໂດດເຕັ້ນ ເຊຍໃຫ້ວ່າສຽງເພິ່ນຟັງຊັດເລີຍ. ມາສຳພາດຄວາມຮູ້ສຶກເພິ່ນເປັນຈັ່ງໃດ ກອງເຊຍມື້ນີ້? ປ້າ ມື້ນີ້ມ່ວນແຮງ ຕື່ນເຕັ້ນແຮງ ເວົ້າແທ້ເດີ ມື້ນີ້ມາເຊຍຊຽງຂວາງໂດຍສະເພາະເລີຍ. ປ້າ ສຽງດັງຟັງຊັດເລີຍ. ມາແຕ່ຊຽງຂວາງ ຫຼືວ່າຢູ່ນະຄອນຫຼວງ? ຄົນຊຽງຂວາງແຕ່ຢູ່ນະຄອນຫຼວງເດີ ໃຈມັນຊຽງຂວາງ 100% ເລີຍ ບໍ່ເຮີວ່າ ບໍ່ເຮີວ່າ. ເອົາ ຂໍສຽງຊຽງຂວາງແດ່. ຂໍອີກແດ່ ຂໍຊຽງຂວາງອີກແດ່. ຊຽງຂວາງສູ້ບໍ່? ສູ້ບໍ່? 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 ຮູ້ສຶກວ່າແຟນບານຊຽງຂວາງມາເຕັມຮ້ອຍເລີຍ ໃຈເຕັມຮ້ອຍ ເຊຍເຕັມທີ່ເນາະ. ເອົາ ຂໍກຳລັງໃຈໃຫ້ນັກກິລາເຮົາໄດ້ອີກບາດໜຶ່ງ. ເອົາ ນ້ອງໄຊປັນຍາເດີ ມາເຊຍໂດຍສະເພາະເລີຍ ຊຽງຂວາງ ນ້ອງສະຫະ ນ້ອງຮັກ ນ້ອງແພງ ຂໍໃຫ້ສູ້ໆເດີ. ຂອບໃຈຫຼາຍໆ ມີເສື້ອງາມໆມອບໃຫ້ເນາະ ໂອ້ ຈາກບໍລິສັດເບຍລາວນັ້ນເອງເນາະ ເປັນເສື້ອງາມໆມອບໃຫ້ແກ່ FC ຈາກທາງຊຽງຂວາງນັ້ນເອງ ທີ່ເພິ່ນມາເຊຍເນາະ. ຂອບໃຈຫຼາຍໆເດີ. ຂອບໃຈເດີ. ລອງແກະເບິ່ງດູ ມັກບໍ່ຫັ້ນ ລອງແກະເບິ່ງດູ ເບິ່ງເສື້ອງາມໆທີ່ເຮົາມອບໃຫ້. ຂໍສອງໂຕໄດ້ບໍ່? ບໍ່ມັກໄດ້ປານໃດເນາະ ເພິ່ນວ່າເດ້. ໂອ້ ງາມຫຼາຍ ງາມຫຼາຍ ພໍດີເລີຍ ພໍດີເລີຍ. ຂອບໃຈຫຼາຍໆ ຂໍສຽງຊຽງຂວາງອີກບາດໜຶ່ງແດ່. ເອົາ ຊຽງຂວາງສູ້ບໍ່? ສູ້ບໍ່? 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 ຽງດັງຟັງຊັດ. ເອົາເປັນວ່າໄປສຳພາດອີກກ່ອນ. ຕອນນີ້ນັ້ນກໍມາຢູ່ທີ່ຂອບສະໜາມແລ້ວເນາະ ເປັນຂອບສະໜາມຫຼັກ 16 ນັ້ນເອງ ເປັນການແຂ່ງຂັນລະຫວ່າງນະຄອນຫຼວງພົບກັບຊຽງຂວາງ. ຕອນນີ້ມາຟັງສຽງກອງເຊຍ ຕອນນັ້ນຢູ່ໃນຟາກນີ້ເປັນຟາກນະຄອນຫຼວງເອງ ມາຟັງກັນເລີຍ. ຜູ້ບ່າວຫຼໍ່ໆນີ້ ຮູ້ສຶກວ່າເຫັນແລ້ວໂດດເດັ່ນເລີຍ. ສະບາຍດີ. ສະບາຍດີ. ໂດຍ ຊື່ວ່າຈັ່ງໃດເນາະ? ຊື່ໂດ. ຊື່ໂດ. ແມ່ນ. ມາເຊຍທີມໃດນີ້? ນະຄອນຫຼວງ ເຊຍນະຄອນຫຼວງ. ໃຫ້ກຳລັງໃຈນັ້ນນະຄອນຫຼວງເຮົາແດ່. ໂອ້ ນະຄອນຫຼວງ ນະຄອນຫຼວງສູ້ໆເດີ 3 ແຕ້ມ 3 ແຕ້ມ ແຊ້ມເລີຍປີນີ້ ແຊ້ມ ແຊ້ມ. ເພິ່ນຄາດຄະເນວ່າ 3 ແຕ້ມ ແຊ້ມເລີຍປີນີ້. ອັນ ມາເຊຍນັກກິລາໃດເປັນພິເສດບໍ່? ເບີ 10 ເອື້ອຍ ເຊຍເບີ 10 ອ້າຍຈັນ. ເບີ 10 ຊື່ວ່າຈັ່ງໃດ? ຊື່ອ້າຍຈັນ ອ້າຍຈັນ. ໃຫ້ກຳລັງໃຈແດ່. ອ້າຍຈັນສູ້ໆເດີ. ອ້າຍຈັນສູ້ໆເດີ. ເຂົ້າໄປຍິງເລີຍອ້າຍ ເຂົ້າໄປຍິງເລີຍ. ເຂົ້າໄປຍິງເລີຍ. ຂໍສຽງນະຄອນຫຼວງດັງໆໃຫ້ເດີ. ນະຄອນຫຼວງສູ້ບໍ່? ສູ້. ນະຄອນຫຼວງສູ້ບໍ່? ສູ້. ຂໍສຽງນະຄອນແດ່. ນະຄອນຫຼວງສູ້. ນະຄອນຫຼວງສູ້ ວ່າຊັ້ນເດ. ໂດຍຕອນນີ້ກໍມີເສື້ອງາມໆມອບໃຫ້ທາງ FC ນະຄອນຫຼວງ ເຫັນນັ້ນກໍບອກຈາກບໍລິສັດເບຍລາວເນາະ ເສື້ອເປັບຊີເນາະ ງາມໆມອບໃຫ້ເຮົາ. ຂອບໃຈຫຼາຍໆ. ຕອນນີ້ນັ້ນກໍມາຢູ່ແບບກົບເກື່ອນຈາກ FC ຂອງທາງຊຽງຂວາງເນາະ. ດ້ານຫຼັງມີແຕ່ຜູ້ສາວງາມໆ ບາງເທື່ອຈະໄດ້ງາມຄືເພິ່ນ. ໄປຟັງສຽງສຳພາດກັບເພິ່ນກ່ອນ. ສະບາຍດີ. ໂດຍ ສະບາຍດີ. ມາຈາກໃສເນາະນີ້? ມາຈາກຮ່ອງໄກ່ແກ້ວ. ມາຈາກຮ່ອງໄກ່ແກ້ວ ເປັນຄົນຊຽງຂວາງເລີຍບໍ່? ໂດຍ ຄົນຊຽງຂວາງເລີຍ. ມາຢູ່ວຽງດົນແລ້ວບໍ່? 3 ປີ ມາຮຽນຢູ່ພີ້. ມາຮຽນຢູ່ວຽງ 3 ປີ. ເອົາເປັນວ່າໃຫ້ກຳລັງໃຈນັກກິລາເຮົາແດ່. ໂດຍ ແນວໃດກໍສູ້ໆເດີ ເຖິງຊິເສຍຊະນະກະເປັນໄອດອລຂອງແຂວງຊຽງຂວາງແລ້ວ. ເປັນໄອດອລຂອງແຂວງຊຽງຂວາງກັນແລ້ວ. ມາແຕ່ຊຽງຂວາງ. ຮະ? ສູ້ໆເດີຊຽງຂວາງ. ອັນນີ້ເປັນ FC ຂອງຊຽງຂວາງ ເບິ່ງສຽງດັງແຮງ. ຂໍກຳລັງໃຈຂອງຊຽງຂວາງແດ່. ຊຽງຂວາງສູ້ບໍ່? ຊຽງຂວາງ ສູ້ບໍ່? ສູ້. ຮູ້ສຶກວ່າກຳລັງໃຈເຕັມຮ້ອຍແລ້ວ. ໂດຍ ຂອບໃຈຫຼາຍໆເດີ. ດຽວເຮົາມີເສື້ອງາມໆຈາກບໍລິສັດເບຍລາວມອບໃຫ້ສາວໆນຸ່ງເລີຍ. ນຸ່ງເຊຍໃນຕອນນີ້ເລີຍກໍໄດ້ໃດ໋. ນຸ່ງໃຫ້ໄດ້ບໍ່? ໂດຍ ໄດ້. ໂດຍ ເພິ່ນນຸ່ງໃຫ້ເບິ່ງເລີຍເນາະ ເປັນສະປອນເຊີໃຈດີຂອງເຮົາທີ່ວ່າເພິ່ນມອບໃຫ້. ສາວໆເຮົາກໍໄດ້ນຸ່ງເສື້ອງາມໆ ບໍລິສັດເບຍລາວມອບໃຫ້ ເປັນເສື້ອເປັບຊີນັ້ນເອງ. ນີ້ເລີຍ ງາມບໍ່?